ນີ້ຄືວິທີທີສີ່ ຫຼິ້ນໃຫ້ມັນຖືກຕ້ອງເນາະ. ຊີ້ຊຸມໆແນ່. ສະບາຍດີທຸກຄົນເນາະ, ມື້ນີ້ເຮົາຊິພາທຸກຄົນແບບວ່າມາຫຼິ້ນກີ້ເຟືອງເດີ. ຕອນຍັງນ້ອຍແບບວ່າເຮົາກໍບໍ່ທັນໄດ້ເຄີຍຫຼິ້ນ, ມື້ນີ້ເຮົາກໍຊິພາທຸກຄົນແບບວ່າມາເບິ່ງວິທີຫຼິ້ນກີ້ເຟືອງໃຫ້ມັນຖືກວິທີ ຫຼືວ່າໃຫ້ມັນຖືກວິທີເນາະ. ນ້ອງໆໝົດທຸກຄົນຕ້ອງຫາໄປລຽນແບບເດີ ຄລິບນີ້. ໂອເຄ ໃຊ້ຈັກກະຍານຮັບຊົມຄລິບນີ້ເນາະ. ຕອນນີ້ແບບວ່າເຮົາຊິພາທຸກຄົນແບບວ່າໄປຫຼິ້ນກີ້ເຟືອງແບບວິທີໃຫ້ມັນຖືກຕ້ອງ ຫຼືວ່າບໍ່ຖືກຕ້ອງ. ທີມງານຂອງເຮົາກໍຕຽມຫຸ່ນມ້ຽນໃຫ້ທຸກຄົນເບິ່ງເປັນທີ່ຮຽບຮ້ອຍເນາະ. ເບິ່ງໃນທີມງານຂອງເຮົາ ຊູມເຂົ້າໄປເບິ່ງ ຊີ້ຊຸມໜ້ອຍໜຶ່ງ. ອັນນັ້ນກໍຄືທີມງານຂອງເຮົາເອງເນາະ ແບບວ່າເຂົາຕຽມແບບມັນຖືກວິທີ ຫຼືວ່າບໍ່ຖືກວິທີ. ກໍຄືວ່າເນາະ ຕົ້ນຄລິບ ຄລິບນີ້ກໍໃຊ້ຈັກກະຍານຮັບຊົມຄລິບເນາະ ເດັກນ້ອຍ ຢ່າທຸກຄົນເອົາໄປລຽນແບບເດັດຂາດຄລິບນີ້. ໄປ ເປັນຈັ່ງໃດກໍໄປເບິ່ງວິທີຫຼິ້ນກີ້ເຟືອງນຳກັນເລີຍ ວ່າມັນຊິໂຫດສ່ຳໃດ ຫຼືວ່າມັນຊິຮາດສ່ຳໃດ ກໍໄປເບິ່ງນຳກັນເລີຍ. Let's go ມາ. ອັນນີ້ກໍຄືວິທີແລກເນາະ ນ້ອງໆໜູໆຢ່າໄປລຽນແບບຕາມ. ອັນນີ້ກໍວິທີແລກຂອງເຮົາ ຂ້ອຍຊິພາເດັກນ້ອງແບບວ່າມາຫຼິ້ນກີ້ເຟືອງແບບວ່າມັນຖືກວິທີ. ອັນນັ້ນຄືແບບຄືເຮົາວ່າແຫຼະ. ອັນນີ້ວິທີທີສອງເນາະ ວິທີຫຼິ້ນກີ້ເຟືອງວ່າ ເຫັນກີ້ເຟືອງແລ້ວກໍຕ້ອງໂດດຈັກທີເນາະ. ອັນນີ້ກໍຄືວິທີທີສອງ ຖ້າເບິ່ງວິທີທີສາມວ່າມັນຊິໂຫດສ່ຳໃດເນາະ. ອັນນີ້ວິທີທີສາມ ຕາກ້ອງຢູ່ນັ້ນແຫຼະ. ອັນນີ້ກໍຄືວິທີທີສາມຂອງເຮົາເນາະ ຢູ່ລຸ່ມແລ້ວ ບໍ່ຊິປີນເນາະ. ອັນນີ້ກໍຄືວິທີທີສາມຂອງນ້ອງໆໜູໆ ຫຼິ້ນກີ້ເຟືອງມັນຖືກວິທີ. ດຽວມາຢູ່ລຸ່ມ ຕາກ້ອງໄປຖ່າຍຢູ່ລຸ່ມ. ອັນນີ້ຄືວິທີທີສາມເນາະ. What? What the fuck? ໂຄດເທ່ເນາະ. ອັນນີ້ກໍຄືວິທີທີສາມເນາະ ນ້ອງໆເນາະ. ໄດ້ມາວິທີທີສາມ. ຢ່າລືມກົດປຸ່ມ Subscribe ເນາະ ເປັນກຳລັງໃຈຂ້ອຍແດ່ ຂ້ອຍເຮັດຄລິບ. ໄປຈະໄດ້ເບິ່ງ ໄປເບິ່ງວິທີທີສາມໄດ້ບໍ່ວະ? ເບິ່ງວິທີທີສີ່ຂອງເຮົາເນາະ. ວິທີທີສີ່ເນາະ ວິທີທີສີ່ ຕາກ້ອງນີ້ແຫຼະ. ພຸ້ນ ໄດ້ຖ່າຍໄປແລ້ວພຸ້ນ ຢ່າພຸ້ນ. ອັນນີ້ຄືວິທີທີສີ່ ຫຼິ້ນໃຫ້ມັນຖືກຕ້ອງເນາະ. ຊີ້ຊຸມໆແນ່. ເນາະ ວິທີທີສີ່ ຊຸມເນາະ ວິທີທີສີ່ ວ້າຍ ເຫັນບໍ່? ອັນນີ້ຄືວິທີທີສີ່ ວິທີສີ່ລະ ມັນມີແຕ່ວິທີ ໂອ້ ວິທີແມ່ງເລີຍ ມັນມີແຕ່ ອັນນີ້ວ່າວິທີທີຫ້າເນາະ ມີໝົດແຕ່ທີຫ້າເນາະ ທີຫ້າກໍຊິປະມານນີ້ເນາະ. ຕອນຍັງນ້ອຍນີ້ໃຜກໍເຄີຍຫຼິ້ນຄືຂ້ອຍ. ໂອ້ ບໍ່ແມ່ນເນາະ ວິທີທີຫ້າ ວິທີດຽວ. ຂຶ້ນບໍ່ໄດ້. ອັນນີ້ກະວິທີທີຫ້າເນາະ ວິທີທີຫ້າເນາະ. ອັນນີ້ກໍຄືມວຍປ້ຳນັ້ນທຸກຄົນ ນ້ອງໆ ມວຍປ້ຳ ຄືຫຸ່ນແບບວ່າຫຸ່ນໄລການະ ຫຸ່ນໄລ ອັນນີ້ຄືຫຸ່ນໄລກາເນາະ ຫຸ່ນໄລກາກາງແຂນ ກໍພໍລໍແຟນກັບມາ ກາງແຂນ ກໍເພາະລໍແຟນກັບມາ. ວັນເດືອນຜ່ານໄປທຸກຄາ ວັນເດືອນ ໂອ້ຍ ທີທີຫົກ ໂອເຄເນາະທຸກຄົນເນາະ ກັບວິທີຫຼິ້ນຂີ້ເຟືອງໃຫ້ມັນຖືກຕ້ອງ ນ້ອງໆໜູໆ ຍາມເຫັນກອງຂີ້ເຟືອງກະສາມາດແບບ ໂອ້ ໄປສຸດໄປລຽນແບບໄດ້ເນາະ. ຄລິບນີ້ກະບໍ່ມີຫຍັງຫຼາຍ ວິທີແບບວ່າມາສອນຫຼິ້ນຂີ້ເຟືອງຊື່ໆ. ຄັນມັກຄລິບນີ້ກະຢ່າລືມກົດປຸ່ມ Subscribe ກົດກະດິ່ງ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປເນາະ. ຕອນນີ້ຂ້ອຍເມື່ອຍອີ່ຫຼີນະ ກໍຂໍຈົບຄລິບໄວ້ເທົ່ານີ້ເນາະ. ຄັນມັກຄລິບນີ້ກໍຢ່າລືມກົດໄລ ກົດ Subscribe ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປເນາະ. ຄັນຢາກໃຫ້ຂ້ອຍເຮັດຄລິບຫຍັງກໍຢ່າລືມຄອມເມັນໃຕ້ຄລິບ. ຂໍຂອບໃຈ. ໄດ້ແລ້ວ.